ະມານນີ້ເນາະ. ຫາເຫັດກໍບໍ່ດີ. ໂອ້ຍ ມັນແກ່ແລ້ວທຸກຄົນເອີຍ ມັນແກ່ແລ້ວ ມັນແກ່ແລ້ວ. ອ້າວ ທັກທາຍສະບາຍດີທ່ານຜູ້ຊົມ ແລະ FC ທຸກທ່ານເນາະ. ມື້ນີ້ກະມາພົບກັນອີກແລ້ວເນາະ ກັບຊ່ອງນ້ອຍໂຄດສົມບັດເນາະ. ມື້ນີ້ກະໄປຫາເຫັດເນາະທຸກຄົນ ຫາກະໄປເລາະເບິ່ງເຫັດ ເຫັນເດັກນ້ອຍເຂົາເຈົ້າຊອກຫາເຫັດ ກໍເລີຍຊິໄປເລາະເບິ່ງຄືກັນເນາະ. ແຕ່ວ່າເດັກນ້ອຍເຂົາເຈົ້າກະບໍ່ໄດ້ໄດ້ຫຼາຍເນາະ ແຕ່ວ່າເຮົາກະຊິໄປຊອກເບິ່ງຄືກັນເນາະທຸກຄົນ. ກະມາແຕ່ສັກຢາລູກຊາຍເນາະ ກໍເລີຍໄປຊອກເບິ່ງເນາະ. ເຫັນເຂົາເຈົ້າໄປຫາເຫັດແລ້ວກໍຊອກເບິ່ງຄືກັນວ່າຈະໄດ້ຫຼືບໍ່ເນາະທຸກຄົນເອີຍ. ຈັ່ງໃດກໍໄປນຳກັນເນາະ ວ່າຈະເຈີເຫັດຫຼືບໍ່ເຈີເນາະ. ຊ່ວງນີ້ກໍຝົນຕົກໜັກເນາະທຸກຄົນ ບໍ່ໄດ້ໄປໃສ ເຂົ້າປ່າກໍບໍ່ໄດ້ເຂົ້າເນາະ ຕົກຕະຫຼອດເລີຍ. ຝົນຊ່ວງນີ້ກໍໄດ້ຕົກເກືອບ ຕົກທຸກມື້ເລີຍເນາະ ຕົກທຸກມື້ເລີຍຝົນ ຕົກແທ້ຕົກວ່າເນາະ. ກະຊອກໄປເລື້ອຍໆເນາະທຸກຄົນ. ກະບັນຍາກາດທາງໜ້າເນາະ ກະບໍ່ໄດ້ໄກຈາກບ້ານພໍປານໃດເນາະທຸກຄົນ. ອັນນີ້ກະເປັນຫ້ວຍ ຫ້ວຍ ຫຼືວ່າເອີ້ນຢ່າງໜຶ່ງວ່າເປັນຮ່ອງເນາະທຸກຄົນ ເປັນຮ່ອງເນາະ. ກະເປັນຮ່ອງນ້ອຍໆເນາະ ແຕ່ກີ້ກະກົບຫຼາຍສົມຄວນເນາະ ຮ່ອງໂຕນີ້ເນາະ ກົບອຶ່ງເນາະທຸກຄົນ ຖ້າຝົນຕົກໃໝ່ໆນີ້ເນາະ. ແຕ່ວ່າອັນນີ້ກະ ດຽວນີ້ມັນກະບໍ່ສູ້ມີແລ້ວເນາະທຸກຄົນ ທັງມັນຢູ່ໃກ້ໆກັບບ້ານເລີຍເນາະ ກະບໍ່ໄດ້ແລ້ວເນາະທຸກຄົນເອີຍ. ໂອ້ ທຸກຄົນເອີຍ ບໍ່ຮູ້ວ່າຜູ້ໃດເນາະທີ່ຊອກເຫັດແລ້ວເກັບໄວ້ເທິງອັນນີ້ເນາະ ແຕ່ວ່າມັນກະເນົ່າໄປແລ້ວເນາະທຸກຄົນເອີຍ. ອັນນີ້ເປັນຢູ່ຕາມໂຄກເນາະທຸກຄົນ ຕາມໂຄກເນາະ. ບັນຍາກາດກໍໂອເຄ ສຸດຍອດເລີຍທຸກຄົນເອີຍ. ໂອ້ ທຸກຄົນເອີຍ ເຈີແລ້ວເນາະທຸກຄົນເນາະ ເຈີເຫັດໜຶ່ງດອກແລ້ວເນາະ ເປັນເຫັດ ບໍ່ຮູ້ວ່າເຫັດອີ່ຫຍັງເນາະທຸກຄົນ ແຕ່ວ່າມັນກະສີແດງໆໜ້ອຍໜຶ່ງເນາະ. ກະໄດ້ໄປແລ້ວໜຶ່ງດອກເນາະທຸກຄົນ. ກະແຖວນີ້ກະສ່ວນຫຼາຍເດັກນ້ອຍເຂົາເຈົ້າໄປຫາແລ້ວກີ້ນີ້ເນາະ ເຮົາກະໄປຫາຕື່ມອີກເນາະ ຊິເລາະເບິ່ງຈັກໜ້ອຍເນາະທຸກຄົນເນາະ ບໍ່ຮູ້ວ່າຈະໄດ້ຫຼືບໍ່ໄດ້ເນາະ ພີ່ນ້ອງເອີຍ ທຸກຄົນເອີຍ. ອັນນີ້ບໍ່ຮູ້ວ່າໂຕ່ງຜູ້ໃດເນາະ ນຳເອົາໄປເລີຍເນາະທຸກຄົນເອີຍ ຄືຊິແມ່ນມັນຂາດມາແຕ່ເທິງພຸ້ນເນາະ. ໂອ້ ປ້າ ຕອນນີ້ກໍເຈີອີກແລ້ວເນາະ ເຈີເຫັດເນາະ ໜຶ່ງດອກເນາະ ແຕ່ວ່າບໍ່ຮູ້ວ່າເຫັດອີ່ຫຍັງເນາະ. ນີ້ເດ້ ບໍ່ຮູ້ວ່າເຫັດກິນຫຼືເຫັດບໍ່ກິນເນາະ. ນີ້ ໄດ້ແລ້ວ ໄດ້ແລ້ວ ເບິ່ງເຮົາຊິໄປຕໍ່ເລື້ອຍໆເນາະ. ເຊັດໆ ເກືອບ ໂອ້ ເກືອບຕົກນ້ຳເນາະທຸກຄົນເອີຍ. ໂອ້ ຖ້າເຈີເຫັດປວກຄົງຊິດີເນາະທຸກຄົນເນາະ ແຕ່ວ່າບໍ່ເຈີເນາະ ເຫັດປວກກໍບໍ່ເຈີເລີຍທຸກຄົນເອີຍ. ແຖວນີ້ກໍເດັກນ້ອຍເຂົາເຈົ້າຊອກແລ້ວເນາະ ແຕ່ເຮົາກໍຊອກຕື່ມເນາະ. ນີ້ແຖວນີ້ມັນກະຈະເປັນຖ້ຳແບບນີ້ເນາະທຸກຄົນ. ອັນນີ້ກະເປັນຖ້ຳລັກສະນະແບບນີ້ເນາະ ນີ້. ແຖວນີ້ກໍເຂົາເຈົ້າເຄີຍເຮັດໃສ່ຫ້ຽວ ຫຼືວ່າເຮັດໃສ່ລອດເນາະທຸກຄົນ. ນີ້ ຝາໂຄ້ງປະມານນີ້ເນາະ. ຫາເຫັດກໍບໍ່ເຈີບໍ່ເຫັນທຸກຄົນເອີຍ. ນີ້ ແຖວນີ້ກໍຄົງປະມານນີ້ເນາະ. ໄດ້ຢູ່ແຄ່ສອງດອກເນາະທຸກຄົນ ເຫັດເນາະ ບໍ່ເຈີເນາະ ບໍ່ເຫັນເນາະ ໄດ້ແຕ່ສອງອັນນີ້ທຸກຄົນເອີຍ. ກະຊິຊອກຫາໄປເລື້ອຍໆ ແລ້ວກໍຊິໄປທາງໜ້າພຸ້ນ ແລ້ວກໍຊິເມືອເຮືອນແລ້ວເນາະທຸກຄົນເນາະ. ໄປຢາມຕ້ອນ ແລ້ວກໍເຫັນເດັກນ້ອຍເຂົາເຈົ້າໄປຊອກເຫັດ ກໍເລີຍໄປຊອກຄືກັນເນາະທຸກຄົນ. ຕ້ອນ ຫຼືວ່າແຍງທີ່ຕໍ່ໃສ່ມັນກໍຍັງບໍ່ຖືກເນາະທຸກຄົນ ກໍເລີຍເຫັນເດັກນ້ອຍເຂົາເຈົ້າໄປຊອກຫາເຫັດ ກໍເລີຍໄປຊອກຫາເຫັດຄືກັນເນາະທຸກຄົນ. ຕອນນີ້ກໍ ແຕ່ເດັກນ້ອຍເຂົາເຈົ້າຊອກຫາກໍບໍ່ໄດ້ຄືກັນເນາະ ເຂົາເຈົ້າໄດ້ໜ້ອຍດຽວເນາະທຸກຄົນ. ແຕ່ສ່ວນຫຼາຍມັນກໍເຖົ້າໄປແລ້ວ ພວກເດັກນ້ອຍເຂົາເຈົ້າໄດ້ເນາະ. ນີ້ເຮົາກໍຊອກໄປເລື້ອຍໆຄືກັນເນາະ ແຕ່ເຮົາກໍບໍ່ເຈີເໝືອນກັບເດັກນ້ອຍເຂົາເຈົ້າຄືກັນເນາະ. ເຫັດເນາະທຸກຄົນ ແຕ່ວ່າບໍ່ຮູ້ວ່າເຫັດອີ່ຫຍັງເນາະ ແຕ່ວ່າເບິ່ງແລ້ວມັນກະແກ່ໄປແລ້ວເນາະທຸກຄົນເນາະ. ບໍ່ຮູ້ວ່າຊິ ໂອ້ຍ ມັນແກ່ແລ້ວທຸກຄົນເອີຍ ມັນແກ່ແລ້ວ ມັນແກ່ແລ້ວ. ເຮົາຊິຂຶ້ນບ່ອນນີ້ເນາະທຸກຄົນ ນີ້ຂຶ້ນນີ້ເນາະ ນີ້ກໍຄົງປະມານນີ້. ເປັນດານຫີນເນາະ. ຂຶ້ນມາແຕ່ລຸ່ມພຸ້ນເນາະທຸກຄົນ ກີ້ນີ້ເນາະ. ຊິໄປທາງໜ້າພຸ້ນເນາະ. ໂອ້ ໂຕນີ້ແກ່ອີກແລ້ວທຸກຄົນເອີຍ ມັນເນົ່າແລ້ວ. ໂອ້ຍ ບໍ່ເປັນຕາກິນເນາະທຸກຄົນເນາະ ມັນເນົ່າແລ້ວ ຝົນຕົກຕະຫຼອດເລີຍ. ໂອ້ ຫາເຫັດກໍບໍ່ໄດ້ເນາະທຸກຄົນເອີຍ. ຕອນນີ້ເຮົາກໍຊິອອກໃສ່ທົ່ງນາແລ້ວເນາະທຸກຄົນ ທົ່ງນາແລ້ວກໍຊິໄດ້ກັບເຮືອນແລ້ວເນາະທຸກຄົນ. ອັນນີ້ກໍເປັນທົ່ງນາຂອງພີ່ນ້ອງໃນບ້ານນີ້ເນາະທຸກຄົນ. ອັນນີ້ກໍບໍ່ໄກກັບເຮືອນເນາະ ກັບບ້ານເນາະທຸກຄົນ. ກໍເຮົາຊິອອກໄປເຊິ່ງນີ້ແລ້ວກໍຊິເມືອເລີຍເນາະ. ເຫັດກໍບໍ່ໄດ້ໄດ້ ບໍ່ເຈີຫຍັງເນາະທຸກຄົນ ໄດ້ແຕ່ສອງດອກເນາະ. ກະ ໂອ້ ທຸກຄົນເອີຍ ມື້ນີ້ກໍໄດ້ຊອກຫາເຫັດເນາະທຸກຄົນ ແຕ່ວ່າກໍບໍ່ເຈີເນາະ. ໄດ້ຢູ່ສອງດອກເນາະທຸກຄົນ. ກໍຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມເນາະທຸກຄົນເນາະ. ກະສຳລັບຄລິບນີ້ກະຄິດວ່າຈະຈົບລົງສ່ຳນີ້ເນາະ ເຮົາກະຊິໄດ້ເມືອເຮືອນແລ້ວເນາະທຸກຄົນ ເມືອເຮືອນແລ້ວກໍ ກະຊິໄດ້ຈົບເນາະ ສຳລັບຄລິບນີ້ເນາະ. ກະຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມເນາະ. ກະຊ່ວງນີ້ບໍ່ໄດ້ເຂົ້າປ່າເນາະທຸກຄົນ ຝົນຕົກຕະຫຼອດເນາະ. ກະຄືເວົ້ານັ້ນແຫຼະ ເວົ້າຫຼາຍບໍ່ເປັນເນາະທຸກຄົນ. ກະຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມເນາະ. ສຳລັບຄລິບນີ້ກໍຈົບລົງສ່ຳນີ້ເນາະ. ບາຍບາຍເນາະທຸກຄົນ ບາຍບາຍເນາະ. ໂຊກດີ ໂຊກດີ.